ພິທີເທເບຕົງເຊື່ອມຕໍ່ຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຈັດຂຶ້ນໃນວັນທີ 6 ມິຖຸນາທີ່ຜ່ານມານີ້. ໂອກາດທີ່ທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ ພ້ອມດ້ວຍຄະນະໃນນາມແຂວງເຈົ້າພາບ ເຂົ້າຮ່ວມງານດັ່ງກ່າວ ໄດ້ຕາງໜ້າໃຫ້ຄະນະບໍລິຫານງານພາກແຂວງ ແລະ ປະຊາຊົນບັນດາເຜົ່າຊາວແຂວງບໍລິຄຳໄຊ ໄດ້ສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງ ທີ່ສອງລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງທຸກຝ່າຍ ໄດ້ເອົາໃຈໃສ່ ແລະ ຊຸກຍູ້ຢ່າງຮອບດ້ານ ເພື່ອເຮັດໃຫ້ເກີດມີໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ນີ້ຂຶ້ນ ເປັນບາດກ້າວປະຫວັດສາດ. ແຂວງບໍລິຄຳໄຊໄດ້ກຳນົດເອົາເຂດສົ້ນຂົວມິດຕະພາບແຫ່ງທີ 5 ນີ້ ເປັນເຂດເສດຖະກິດພິເສດ ເພື່ອຈະສ້າງເປັນສາງຂ່ຽນຖ່າຍສິນຄ້າ, ເຂດກໍ່ສ້າງໂລຈິສຕິກ ແລະ ຍັງມີໂຄງການພັດທະນາພື້ນຖານໂຄງລ່າງດ້ານການຄົມມະນາຄົມ ເພື່ອການເຊື່ອມໂຍງ ແລະ ເຊື່ອມຈອດກັບພື້ນຖານໂຄງລ່າງຂອງລັດຖະບານລາວ, ຊຶ່ງຈະກາຍເປັນເຄືອຂ່າຍຄົມມະນາຄົມທີ່ສຳຄັນຂອງບັນດາປະເທດໃນອະນຸພາກພື້ນໃນອະນາຄົດ. ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ກໍມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ແຂວງບໍລິຄຳໄຊ ໄດ້ມີໂອກາດຕ້ອນຮັບທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ທ່ານຮອງນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ທີ່ໄດ້ຊັບຊ້ອນເວລາອັນມີຄ່າມາຮ່ວມພິທີເທຄອນກຣີດເຊື່ອມຕໍ່ຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ໃນມື້ນີ້. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ອຳນາດການປົກຄອງແຂວງບໍລິຄຳໄຊ, ປະຊາຊົນຊາວແຂວງບໍລິຄຳໄຊ ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງຕໍ່ສອງລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງສອງຝ່າຍ ທີ່ໄດ້ເອົາໃຈໃສ່ ແລະ ຊຸກຍູ້ຢ່າງຮອບເລິກ ເພື່ອເຮັດໃຫ້ເກີດມີໂຄງການຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ແລະ ບຶງການນີ້ຂຶ້ນ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ພິທີເທຄອນກຣີດເຊື່ອມຕໍ່ຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ຄັ້ງນີ້ ຖືເປັນບາດກ້າວປະຫວັດສາດທີ່ສຳຄັນ ນອກຈາກຈະເປັນສັນຍະລັກຂອງການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທແລ້ວ, ຍັງຈະສ້າງເງື່ອນໄຂອຳນວຍຄວາມສະດວກທາງດ້ານການຂົນສົ່ງລະຫວ່າງໄທ ແລະ ລາວ, ລະຫວ່າງແຂວງບໍລິຄຳໄຊ ແລະ ແຂວງບຶງການ. ພ້ອມກັນນີ້, ແຂວງບໍລິຄຳໄຊກໍໄດ້ກຳນົດເອົາສົ້ນຂົວມິດຕະພາບແຫ່ງທີ 5 ນີ້ ເປັນເຂດເສດຖະກິດພິເສດ ເພື່ອສ້າງເປັນສາງຂ່ຽນຖ່າຍສິນຄ້າ, ເຂດກໍ່ສ້າງໂລຈິສຕິກ ແລະ ກໍມີໂຄງການພັດທະນາພື້ນຖານໂຄງລ່າງດ້ານຄົມມະນາຄົມ ເພື່ອເຊື່ອມໂຍງ ແລະ ກໍເຊື່ອມຈອດກັບພື້ນຖານໂຄງລ່າງຂອງລັດຖະບານລາວ, ເຊິ່ງຈະກາຍເປັນເຄືອຂ່າຍຄົມມະນາຄົມທີ່ສຳຄັນຂອງບັນດາປະເທດໃນອະນຸພາກພື້ນໃນອະນາຄົດ. ສະນັ້ນ, ຂ້າພະເຈົ້າຈຶ່ງຂໍເຊື້ອເຊີນນັກທຸລະກິດຊາວໄທ ແລະ ຊາວຕ່າງປະເທດ ເຂົ້າມາຊອກຫາຊ່ອງທາງເພື່ອການລົງທຶນຢູ່ແຂວງບໍລິຄຳໄຊຂອງພວກຂ້າພະເຈົ້າ. ໃນນາມຕາງໜ້າຊາວແຂວງບໍລິຄຳໄຊ, ອວຍພອນໄຊອັນປະເສີດມາຍັງທ່ານຮອງນາຍົກລັດຖະມົນຕີທັງສອງປະເທດ, ບັນດາທ່ານລັດຖະມົນຕີ, ບັນດາທ່ານແຂກທີ່ມີກຽດ, ທ່ານຍິງ, ທ່ານຊາຍ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກໃນຊີວິດສ່ວນຕົວ, ຄອບຄົວ, ປະສົບຜົນສຳເລັດໃນໜ້າທີ່ວຽກງານຂອງພວກທ່ານ. ຂໍຂອບໃຈ.